ທ່ານ ກູຢາງ ຈື່ປໍ ຮອງຫົວໜ້າກົມພັດທະນາການບໍລິຫານລັດ ຄະນະຈັດຕັ້ງສູນກາງພັກ ພ້ອມຄະນະ, ຮອງຫົວໜ້າພະແນກພັດທະນາການຈັດຕັ້ງລັດ ວິຊາການ ໄດ້ລົງເຄື່ອນໄຫວຈັດຕັ້ງເຜີຍແຜ່ດຳລັດຂອງລັດຖະບານເລກທີ 643 ວ່າດ້ວຍດ່ານເຂົ້າອອກສາທາລະນະລັດປະຊາທິປະໄຕປະຊາຊົນລາວ, ການປະເມີນກົງຈັກຂອງຄະນະຄຸ້ມຄອງດ່ານ ແລະ ການເກັບກຳຂໍ້ມູນ, ການຊຸກຍູ້ຕິດຕາມກວດກາ ການຈັດຕັ້ງປະຕິບັດວຽກງານຄຸ້ມຄອງດ່ານສາກົນຂົວມິດຕະພາບ 4 ແຂວງບໍ່ແກ້ວ ໃນວັນທີ 17 ພະຈິກ 2025 ນີ້. ມີທ່ານປະລິນຍາເອກ ຊາຍພອນ ເພັດບຸນມີ ຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບ 4 ແຂວງບໍ່ແກ້ວ, ບັນດາແຂກຖືກເຊີນ, ຫົວໜ້າຫ້ອງການ, ຫົວໜ້າດ່ານພາສີ, ຫົວໜ້າດ່ານ ຕມ, ຂະແໜງການທີ່ກ່ຽວຂ້ອງ ແລະ ພະນັກງານວິຊາການເຂົ້າຮ່ວມ. ຮອງຫົວໜ້າກົມພັດທະນາການບໍລິຫານລັດ ຄະນະຈັດຕັ້ງສູນກາງພັກ ໄດ້ມີຄຳເຫັນຈຸດປະສົງຂອງການລົງເຄື່ອນໄຫວເຮັດວຽກຢູ່ແຂວງບໍ່ແກ້ວຄັ້ງນີ້ ເພື່ອຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານຄຸ້ມຄອງດ່ານຢູ່ແຂວງບໍ່ແກ້ວ. ຂ້າພະເຈົ້າໃນນາມທີ່ໄດ້ຮັບມອບໝາຍ ກໍຖືໂອກາດນີ້ຂໍໄຂກອງປະຊຸມເຜີຍແຜ່ດຳລັດ ແລະກະຊຸກຍູ້ຕິດຕາມວຽກງານຄຸ້ມຄອງດ່ານຂົວມິດຕະພາບແຫ່ງນີ້ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຈາກນັ້ນ, ທ່ານປະລິນຍາເອກ ຊາຍພອນ ເພັດບຸນມີ ຫົວໜ້າຄະນະຄຸ້ມຄອງດ່ານສາກົນຂົວມິດຕະພາບ 4 ແຂວງບໍ່ແກ້ວ ໄດ້ລາຍງານຫຍໍ້ກ່ຽວກັບສະພາບລວມໃນການຈັດຕັ້ງປະຕິບັດວຽກງານຢູ່ດ່ານສາກົນຂົວມິດຕະພາບ 4 ຜ່ານມາ, ເຊິ່ງຍົກໃຫ້ເຫັນໃນການຊີ້ນຳນຳພາຄຸ້ມຄອງວຽກງານຮອບດ້ານ, ດ້ານວຽກງານວິຊາສະເພາະຂອງແຕ່ລະຂະແໜງການ, ມີທັງຂໍ້ສະດວກໃນການຈັດຕັ້ງປະຕິບັດວຽກງານ, ສາມາດຍາດໄດ້ຜົນງານຫຼາຍດ້ານ, ດ້ານອ່ອນ, ຂໍ້ຄົງຄ້າງທີ່ປະສົບພົບພໍ້, ທິດທາງແຜນການໃນຕໍ່ໜ້າ ແລະ ຂໍ້ສະເໜີບັນຫາຕ່າງໆມາຍັງທ່ານຮອງຫົວໜ້າກົມພັດທະນາການບໍລິຫານລັດ ຄະນະຈັດຕັ້ງສູນກາງພັກ ເພື່ອນຳໄປສະເໜີຕໍ່ໃນຂັ້ນສູນກາງ, ຊອກຫາວິທີທາງແກ້ໄຂບັນຫາທີ່ຈຳເປັນ ແລະ ຮີບດ່ວນ, ເຮັດໃຫ້ການຈັດຕັ້ງປະຕິບັດວຽກງານຂອງພະນັກງານໃນແຕ່ລະຂະແໜງດ່ານສາກົນຂົວມິດຕະພາບ 4 ໃຫ້ມີຄວາມສະດວກຫຼາຍຂຶ້ນ. ໂອກາດນີ້, ທ່ານ ກູຢາງ ຈື່ປໍ ຮອງຫົວໜ້າກົມພັດທະນາການບໍລິຫານລັດ ຄະນະຈັດຕັ້ງສູນກາງພັກ ໄດ້ເຜີຍແຜ່ດຳລັດຂອງລັດຖະບານວ່າດ້ວຍດ່ານເຂົ້າອອກສາທາລະນະລັດປະຊາທິປະໄຕປະຊາຊົນລາວ, ອະທິບາຍຄຳສັບ, ຫຼັກການຂອງການຄຸ້ມຄອງ, ຂອບເຂດການນຳໃຊ້, ການຮ່ວມມືສາກົນ, ປະເພດດ່ານ, ເງື່ອນໄຂ, ການສ້າງຕັ້ງ, ຍົກ ຫຼື ຫຼຸດລະດັບ ແລະ ການກຳນົດວັນເວລາເຮັດວຽກ ແລະ ການເປີດການເຄື່ອນໄຫວຂອງດ່ານເຂົ້າອອກສາທາລະນະລັດປະຊາທິປະໄຕປະຊາຊົນລາວ, ດ່ານສາກົນ, ດ່ານທ້ອງຖິ່ນ, ດ່ານປະເພນີ, ສິດ ແລະ ໜ້າທີ່ຂອງບັນດາຂະແໜງການຄຸ້ມຄອງ ແລະ ຕິດຕາມກວດກາວຽກງານດັ່ງກ່າວ ໃຫ້ມີປະສິດທິພາບ ແລະ ປະສິດທິຜົນ, ແນໃສ່ອຳນວຍຄວາມສະດວກໃນການບໍລິການ, ການແລກປ່ຽນສິນຄ້າ, ການເຂົ້າອອກຂອງຄົນ, ຍານພາຫະນະຂົນສົ່ງ ແລະ ສິນຄ້າ, ເຄື່ອງຂອງ ໃຫ້ມີຄວາມວ່ອງໄວ ແລະ ຖືກຕ້ອງ, ໂປ່ງໃສ, ສາມາດເຊື່ອມກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ.